ະບາຍດີພີ່ນ້ອງ ຊາວ FC ທັງຫຼາຍທີ່ຢູ່ພາຍໃນ ແລະ ຕ່າງປະເທດ. ມື້ນີ້ບ່າວສີ ສີເມືອງ ມາເລາະທົ່ງໄຮ່ທົ່ງນາເດີ ແຄມບ້ານພີ່ນ້ອງ ທົ່ງໄຮ່ທົ່ງນາແຄມບ້ານ ແລ້ວກໍມາພໍ້ຕົ້ນໄມ້ຊະນິດໜຶ່ງທີ່ເປັນຮາກຢາເດີພີ່ນ້ອງເດີ ທີ່ເປັນຮາກຢາ ທີ່ວ່າບູຮານເຂົາໃຊ້ ຫຼືວ່າເຖິງປັດຈຸບັນນີ້ນະ ເຂົາພາກັນໃຊ້ເປັນຮາກຢາດີ ເປັນຢາສະໝຸນໄພຂອງລາວເຮົາຊະນິດໜຶ່ງເດີພີ່ນ້ອງເດີ. ຂ້າພະເຈົ້າລະຢາກໃຫ້ນ້ອງຊາວ FC ໄດ້ເບິ່ງໄດ້ຊົມເດີພີ່ນ້ອງ. ນີ້ ຂ້າພະເຈົ້າຈະໃຫ້ເບິ່ງນີ້ ຕົ້ນໄມ້ຊະນິດໜຶ່ງເດີພີ່ນ້ອງເດີ. ນີ້ຄືຕົ້ນໄມ້ຊະນິດໜຶ່ງ ເຈົ້າເລີຍໃຫ້ນ້ອງໄດ້ເບິ່ງໄດ້ຊົມນຳກັນ. ນີ້ຄືດ້ານນີ້ຂອງບ່າວສີ ສີເມືອງເດີພີ່ນ້ອງເດີ. ນີ້ ເຫັນບໍ່? ເຈົ້າກໍພະຍາຍາມຈະຖ່າຍໃຫ້ພີ່ນ້ອງໄດ້ເຫັນໄດ້ເບິ່ງໄດ້ຊົມ. ນີ້ ຕົ້ນໄມ້ໜຶ່ງນີ້ ຄືຕົ້ນໄມ້ ຄືຕົ້ນໄມ້ແດງພີ່ນ້ອງ. ບ່າວສີ ສີເມືອງກໍພະຍາຍາມຖ່າຍໃຫ້ເບິ່ງນະ ເອົາເບິ່ງໃກ້ໆເດີ. ນີ້ ອັນນີ້ເປັນຕົ້ນໄມ້ແດງເດີພີ່ນ້ອງເດີ. ນີ້ ບ່າວສີ ສີເມືອງກໍມາຖ່າຍໃຫ້ພີ່ນ້ອງໄດ້ເບິ່ງໄດ້ຊົມກັນນະ ຕົ້ນໄມ້ແດງ ເຫັນບໍ່? ໄມ້ແດງ ເປັນຢາສະໝຸນໄພຊະນິດໜຶ່ງເດີພີ່ນ້ອງ. ນີ້ ເປັນບູຮານເຂົາ ນີ້ເຂົາມາຟັນເອົາເດີພີ່ນ້ອງເດີ. ຟັນເອົາແລ້ວກະເອົາໄປຕົ້ມ ໄປຕົ້ມເປັນຮາກຢາເດີພີ່ນ້ອງ ສຳລັບແມ່ຢູ່ໄພເດີ ສຳລັບຄົນຢູ່ໄພ ຢູ່ກຳ ຫຼືວ່າຢູ່ຄຳເດີພີ່ນ້ອງເດີ. ນີ້ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ. ນີ້ແມ່ນຕົ້ນໄມ້ສະໝຸນໄພດັ້ງເດີມທີ່ຊາວລາວເຮົານຳໃຊ້ ທີ່ຄົນໄດ້ລູກໄດ້ເຕົ້າສະໄໝກ່ອນ ເພິ່ນແມ່ນເອົາຕົ້ນໄມ້ແດງນີ້ມາເປັນຢາສະໝຸນໄພໄປຕົ້ມກິນ ຕົ້ມກິນ. ຄຸນປະໂຫຍດຂອງມັນແມ່ນອັນນັ້ນເດີພີ່ນ້ອງເດີ ບ່າວສີ ສີເມືອງໃຫ້ພີ່ນ້ອງໄດ້ເບິ່ງໄດ້ຊົມກັນ. ນີ້ຄຸນປະໂຫຍດຂອງໄມ້ແດງຫັ້ນນະ ມັນຈະເປັນ ນີ້ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເດີພີ່ນ້ອງເດີ. ມັນຈະເປັນຮາກຢາກະຊັບມົດລູກເຂົ້າອູ່ໄວ ແລ້ວກະປົວແຜພາຍໃນພີ່ນ້ອງ. ນີ້ຄືໄມ້ແດງ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເດີເຈົ້າ ເດີພີ່ນ້ອງເດີ. ນີ້ເຫັນບໍ່ ໃບມັນ ກົກມັນ ໝາກມັນຈະເປັນຈັ່ງຊີ້ພີ່ນ້ອງເດີ. ນີ້ນະ ກະຊັບໃຫ້ມົດລູກເຂົ້າອູ່ໄວ ແລ້ວກະປົວແຜພາຍໃນ ທີ່ວ່າມັນສີກມັນຂາດ. ສະໄໝກ່ອນເພິ່ນບໍ່ໄດ້ອັນນັ້ນເດ້ພີ່ນ້ອງ ເພິ່ນບໍ່ໄດ້ ໃຫ້ພີ່ນ້ອງເບິ່ງຄັກເນາະ ທີ່ວ່າເພິ່ນບໍ່ໄດ້ຫຍິບ ບໍ່ໄດ້ປາດ ສະໄໝກ່ອນຫັ້ນນະ ມີແຕ່ເພິ່ນໄດ້ລູກແບບທຳມະຊາດ. ນີ້ ເຫັນບໍ່ພີ່ນ້ອງ? ນີ້ ຊາວ FC ໄດ້ເຫັນນຳກັນ. ນີ້ ຕົ້ນມັນຈະເປັນແບບນີ້ເດີພີ່ນ້ອງເດີ. ນີ້ ນີ້ ຊາວ FC ເຫັນບໍ່? ນີ້ ນີ້ ບ່າວສີ ສີເມືອງກໍພະຍາຍາມຊອກຫາໃຫ້ພີ່ນ້ອງຊາວ FC ທີ່ຢູ່ພາຍໃນ ແລະ ຕ່າງປະເທດໄດ້ເບິ່ງໄດ້ຊົມນຳກັນ. ນີ້ ອັນນີ້ຄືຕົ້ນໄມ້ແດງເດີພີ່ນ້ອງເດີ. ນີ້ ເອົາໃໝ່ ຊາວ FC ຈະໄດ້ເຫັນຕົ້ນຂອງມັນເປັນແບບນີ້ນະ ໃຫ້ພີ່ນ້ອງໄດ້ເຫັນໄດ້ເບິ່ງໄດ້ຊົມນຳກັນ. ນີ້ ເປັນຢາສະໝຸນໄພພິເສດຊະນິດໜຶ່ງເດີພີ່ນ້ອງ. ມັນຈະປົວແຜພາຍໃນ ກະຊັບມົດລູກ ແລ້ວກະພວກທີ່ມັນສີກຂາດແຫຼະ ຈະປົວໃຫ້ດີ ໃຫ້ມົດລູກເຂົ້າອູ່ ແລ້ວກະບໍ່ມີບັນຫາຕໍ່ສຸຂະພາບນະພີ່ນ້ອງ. ນີ້ແມ່ນເປັນຢາສະໝຸນໄພລາວເຮົາດັ້ງເດີມ. ບາດນີ້ບໍ່ສະເພາະເທົ່ານັ້ນ ອັນນ່າ ຂ້າພະເຈົ້າຈະໄປອະທິບາຍໃຫ້ ເບິ່ງເດີ. ແລ້ວກໍໝາກຂອງມັນພີ່ນ້ອງ ກໍຍັງມີຄຸນປະໂຫຍດອີກເດີພີ່ນ້ອງເດີ. ໝາກຂອງມັນເດີພີ່ນ້ອງເດີ ຂ້າພະເຈົ້າຈະໃຫ້ເບິ່ງໝາກຂອງມັນນີ້ ເບິ່ງແບບເຕັມຫູເຕັມຕາເລີຍ. ຂ້າພະເຈົ້າໃຫ້ເບິ່ງໝາກມັນເດີ. ບ່າວສີ ສີເມືອງກໍພະຍາຍາມໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນີ້ ໝາກຂອງມັນເດີ. ໝາກຂອງມັນກໍດີເດ້ພີ່ນ້ອງ ດີ ມີປະໂຫຍດເດີພີ່ນ້ອງເດີ. ໝາກມັນກໍດີ ມີປະໂຫຍດ. ບ່າວສີ ສີເມືອງກໍພະຍາຍາມໃຫ້ພີ່ນ້ອງໄດ້ເບິ່ງໄດ້ຊົມກັນນີ້ ດີແລ້ວກໍມີປະໂຫຍດໝາກມັນ. ດຽວຂ້າພະເຈົ້າເກັບມາໃຫ້ກ່ອນ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມກັນ ພີ່ນ້ອງ ສຳລັບ FC ທັງຫຼາຍທີ່ຢູ່ພາຍໃນ ແລະ ຕ່າງປະເທດນະ. ຂ້າພະເຈົ້າຈະໃຫ້ເບິ່ງ ມີຄຸນປະໂຫຍດຫຼາຍ. ນີ້ ຂ້າພະເຈົ້າຈະໃຫ້ເບິ່ງ ໂຕນີ້ແມ່ນໝາກຂອງມັນເດີພີ່ນ້ອງເດີ. ນີ້ຄືໝາກແດງ. ເວລາເຮົາເປັນເຈັບທ້ອງ ນີ້ ໝາກມັນກໍເປັນຢາສະໝຸນໄພເດ້ພີ່ນ້ອງເດ້. ເວລາເຮົາເຈັບທ້ອງ ຫຼືວ່າເປັນທ້ອງບິດ ແມ່ນເຮົາໄປຕົ້ມເດີພີ່ນ້ອງເດີ. ເຮົາໄປຕົ້ມ ຕົ້ມກິນແທນນ້ຳ. ນີ້ປະມານສາມໝາກເດີພີ່ນ້ອງເດີ ປະມານສາມ ນ້ຳປະມານ 1 ລິດ. ຕົ້ມຂ້ຽວລົງມາ ຫຼືວ່າບໍ່ຂ້ຽວກໍໄດ້ ໃຫ້ມັນຢາອອກລິດ ແລ້ວກໍແມ່ນກິນໄດ້ເລີຍພີ່ນ້ອງ. ປະມານ 30 ນາທີ ແມ່ນສ່ຳປິດຖິ້ມເດີພີ່ນ້ອງເດີ. ນີ້ ຂ້າພະເຈົ້າຈະໃຫ້ເບິ່ງໝາກຂອງມັນນີ້ ແມ່ນແກ້ດີເຈັບທ້ອງ ຫຼືວ່າເປັນທ້ອງບິດ ທ້ອງອືດ ທ້ອງເຟີ້ ແມ່ນໃຊ້ໄດ້ເດີ. ບ່າວສີ ສີເມືອງກໍຖ່າຍໃຫ້ເບິ່ງຢ່າງລະອຽດ. ນີ້ ໝາກແດງຄືຈະເປັນຈັ່ງຊີ້ ນີ້ ໝາກໂຕມັນຫຼົ່ນລົງມາ ແລ້ວມັນແຕກຜ່າເຟືອງເປັນທຳມະຊາດເດີພີ່ນ້ອງເດີ. ນີ້ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນນີ້ ນີ້ ງາມເລີຍເດີພີ່ນ້ອງ. ອັນນີ້ຂ້າພະເຈົ້າຈະໃຫ້ເບິ່ງໝາກແບບບໍ່ທັນໄດ້ແຕກເດີພີ່ນ້ອງເດີ ທີ່ມັນຫຼົ່ນລົງມາໃຫ້ກັນ ນີ້ ໃຫ້ພີ່ນ້ອງໄດ້ເບິ່ງໄດ້ຮູ້ໄດ້ເຫັນວ່າ ອັນນີ້ແມ່ນໝາກແດງເດີພີ່ນ້ອງ ນີ້ ເຫັນບໍ່? ນີ້ຄຸນພິເສດຂອງມັນເປັນຢາສະໝຸນໄພດີ ເຈັບທ້ອງ ຫຼືວ່າເປັນທ້ອງບິດ ທ້ອງອືດ ທ້ອງເຟີ້ເດີພີ່ນ້ອງເດີ. ບ່າວສີ ສີເມືອງກໍໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນຢ່າງລະອຽດອໍເລີຍ. ນີ້ ຕົ້ນມັນກໍຄືຂ້າພະເຈົ້າໄດ້ຖ່າຍໃຫ້ພີ່ນ້ອງ FC ໄດ້ເບິ່ງແລ້ວນະ. ນີ້ ອັນນີ້ແມ່ນສະໝຸນໄພລາວເຮົານະ ມີຢູ່ທົ່ວໄປນະ. ບ່າວສີ ສີເມືອງກໍພະຍາຍາມຖ່າຍໃຫ້ໄດ້ເຫັນຢ່າງຈະແຈ້ງເລີຍນະ. ນີ້ ເປັນຈັ່ງຊີ້ພີ່ນ້ອງ. ນີ້ແມ່ນມີຄຸນປະໂຫຍດຫຼາຍ. ຄືຂ້າພະເຈົ້າກະເວົ້າລຳຄືນ ຄືກົກມັນຕົ້ນມັນນີ້ກະດີເຊັ່ນກັນ ຄືແກ່ນມັນນີ້ ເຂົາຈະເອົາໄປກະຊັບມົດລູກ. ສຳລັບຄົນໄດ້ລູກ ຄົນທີ່ຢູ່ກຳ ຫຼືວ່າຢູ່ໄພ ຫຼືຢູ່ຄຳ ພາສາລາວເຮົາເວົ້າ ເຂົາຈະເອົາແກ່ນແດງໄປຕົ້ມກິນ ເພື່ອປົວແຜພາຍໃນທີ່ມັນສີກຂາດ ຫຼືວ່າກະຊັບມົດລູກເຂົ້າອູ່ໄວ. ນີ້ແມ່ນຄຸນປະໂຫຍດມັນດີຫຼາຍພີ່ນ້ອງ. ບາງຄົນຊາວລາວເຮົາກະຮູ້ຜູ້ທີ່ນຳໃຊ້. ສຳລັບຄົນໃນເມືອງກະເຂົາເຂົ້າໂຮງໝໍອາດຈະບໍ່ຮູ້ເນາະ. ອັນນີ້ແມ່ນສະໝຸນໄພດັ້ງເດີມທີ່ຄົນລາວເຮົານຳໃຊ້ເດີພີ່ນ້ອງເດີ. ທ້າຍນີ້ບ່າວສີ ສີເມືອງກໍບໍ່ມີຫຍັງ ຂໍຈົບຄລິບລົງພຽງເທົ່ານີ້ເນາະພີ່ນ້ອງເນາະ. ຂໍຂອບໃຈທີ່ກົດໄລ້ ກົດແຊ ແລະ ກົດຕິດຕາມເດີພີ່ນ້ອງເດີ. ຂໍຂອບໃຈ.